ສະບາຍດີ ສະບາຍດີ. ມື້ນີ້ພາກັນອອກມາທ່ຽວໂຮງແຮມທີ່ວ່າເຂົາເຈົ້າມີກາຊິໂນຢູ່ໃກ້ໆບ້ານນີ້ເນາະ ພວກເຈົ້າ. ຍາມວັນເສົາວັນທິດບໍ່ໄດ້ໄປໃສ ຖ້າຢາກມາເບິ່ງໄຟແສງສີ ກໍພາກັນອອກມານີ້. ວັນນັ້ນນະ ຢາກເຂົ້າຢາກນ້ຳ ກໍພາກັນມາ ກໍມານີ້. ມັນຄ້າຍໆວ່າ ມັນເປັນບ່ອນທີ່ວ່າຜ່ອນຄາຍວ່າຊັ້ນຊະ. ຜ່ອນຄາຍສຳລັບພວກອັນນັ້ນ ຊິໄດ້ເຂົ້າສູ່ກະສຽນວ່າຊັ້ນຊະ. ຫຼືວ່າພວກໃດທີ່ວ່າມີເງິນຫຼາຍໆ ເຂົາເຈົ້າກໍມັກມາຫັ້ນ. ເຂົາເຈົ້າກໍມາສ່ຽງໂຊກ. ຍາມນີ້ແມ່ນຍາມອີສເຕີນ ມັນຊິເຂົ້າເດືອນ 4 ລະ ເຂົາເຈົ້າກໍເລີຍດອກໄມ້ທຳມະດາ ທຳມະດາ ບໍ່ຫຼູຫຼາປານໃດພວກເຈົ້າ. ອັນນີ້ກໍຢູ່ໂຮງແຮມຂອງຢາມາວາ Resort and Casino. ອັນນີ້ກໍແມ່ນບ່ອນເຊັກອິນ ບ່ອນເຊັກອິນ ຜູ້ໃດເຂົ້າມາເຊັກອິນ ຫຼືວ່າຜູ້ໃດບໍ່ຢາກໄປຫຼິ້ນກາຊິໂນ ເຂົາເຈົ້າກໍມານັ່ງພັກຜ່ອນຢູ່ນີ້. ມັນກໍມີຮ້ານຂາຍເຫຼົ້າຂາຍເບຍ ເບິ່ງກິຫຼອກກິລາ. ເຂົາເຈົ້າກໍແຕ່ລະລະດູວ່າຊັ້ນຊະ ຫຼືວ່າແຕ່ລະລະດູ ຫຼືວ່າແຕ່ລະເດືອນວ່າມັນມີຫຍັງ ມີຫຍັງຫັ້ນນະ. ຄືບ້ານເຮົາແບບວ່າເດືອນມີຫຍັງ ເດືອນນີ້ບຸນຜ້າປ່າບໍ ນັ້ນ ຫຼືວ່າບຸນເຂົ້າພັນສາອອກພັນສາ ແລ້ວເຂົາເຈົ້າກໍຊິມີແບບທີມທີ່ວ່າເຂົາເຈົ້າຕ້ອງໂຮງແຮມເຂົາເຈົ້າ ໃຫ້ມັນເບິ່ງເປັນຕາສົນໃຈ. ຢູ່ທາງໜ້າ ອັນນັ້ນແມ່ນທາງໜ້າເຂົ້າ ມັນກໍມີຕົ້ນພາມ ຕົ້ນພາມມັນຈະຄ້າຍໆຄືກັນກັບຕົ້ນໝາກພ້າວ ແຕ່ວ່າມັນບໍ່ມີໜ່ວຍ. ຢູ່ນີ້ເຂົາເຈົ້າມັກປູກຕົ້ນ ຄືຕົ້ນໝາກພ້າວ ມັນບໍ່ມີໜ່ວຍ. ຄັນມັນມີໜ່ວຍຈັ່ງໃດ ມັນຊິມາຕົກໃສ່ຫົວຄົນແນ່ເນາະ. ອັນນັ້ນບໍ່ຄືຢູ່ຮາວາຍ. ຮາວາຍເຂົາເຈົ້າມີສວນໝາກພ້າວໂດຍສະເພາະ. ອັນນີ້ກໍອັນນັ້ນ ໂຮງແຮມແບບລອບໆທົ່ວໄປ. ອັນນັ້ນ ອາກາດຂ້າງນອກກໍຮ້ອນຢູ່ພວກເຈົ້າ. ເຂົ້າມາຢູ່ຂ້າງໃນແລ້ວກໍເຢັນ. ຖ້າຜູ້ໃດໜີຮ້ອນມາເພິ່ງເຢັນກໍມານີ້ກໍໄດ້. ຖ້າມານີ້ແລ້ວມັນອົດໃຈບໍ່ໄຫວເດ້ພວກເຈົ້າ. ຜູ້ໃດກໍຢາກສ່ຽງໂຊກເດ້ ຢູ່ອັນນັ້ນນະ ຊັ້ນເທິງຫັ້ນນະ. ຂ້ອຍກໍລົງມາຍ່າງຫຼິ້ນ ອັນນັ້ນ ມາຖ່າຍໃຫ້ພວກເຈົ້າໄດ້ເບິ່ງວ່າ ໂຮງແຮມທີ່ວ່າບ່ອນເຂົາມີກາຊິໂນມັນເປັນຈັ່ງໃດ. ບ່ອນໂຮງແຮມມັນກໍບ່ອນໂຮງແຮມ ແຕ່ວ່າທາງລຸ່ມເຂົາກໍເປັນກາຊິໂນ ທາງຂ້າງບໍ ທາງໃດເຂົາກໍເຮັດເປັນໂຮງແຮມ. ມັນກໍຄ້າຍໆວ່າແຍກແຍະກັນ ບໍ່ແມ່ນວ່າຊິລວມກັນວ່າຊັ້ນຊະ. ໂຕນີ້ ສຳລັບໂຕນີ້ເນາະ. ເຂົາເຈົ້າກໍດອກໄມ້ກໍງາມໆ. ຂ້ອຍກໍລົງມາຍ່າງຫຼິ້ນ ລົງມາຍ່າງຫຼິ້ນ. ຖ້າໄປກິນເຂົ້າ ເພາະວ່າມີນັດກິນເຂົ້າ 5 ໂມງ. ມາຫາໂຣບາດ ພວກເຈົ້າ ມາເບິ່ງໂຣບາດ. ໃຜຢາກໄດ້ນ້ຳນີ້ ກໍອັນນັ້ນຕ້ອງໄດ້ອ່ານເປັນເດ້ເນາະ. ຕ້ອງໄດ້ອ່ານເປັນວ່າຢາກ ເຂົາຊິຖາມວ່າ ໂຣບາດມັນຊິຖາມວ່າຫຍັງ ຖາມຫຍັງ ຖາມຫຍັງ ເຮົາກໍອ່ານ ເຮົາກໍຕອບ. ເຮົາຕອບໄດ້ ເຮົາກໍໄດ້ນ້ຳກິນ. ເຮົາຕອບບໍ່ໄດ້ ເຮົາກໍບໍ່ໄດ້ນ້ຳກິນ. ກໍປະມານນີ້ແຫຼະ. ນ້ຳເຢັນໆນະພວກເຈົ້າ. ວ່າເຂົາເຈົ້າຊິເອົາໂຣບາດມາແບບຕ້ອນຮັບແຂກທີ່ວ່າເຂົ້າມາໃນໂຮງແຮມວ່າຊັ້ນຊະ. ພາຍ່າງອ້ອມບ່ອນທີ່ວ່າລອບບີ້ເຂົາ ບ່ອນນັ້ນ ຫ້ອງຮັບແຂກຂອງພວກທີ່ວ່າມານອນຢູ່ໂຮງແຮມ. ອັນບ່ອນນີ້ເຂົາກໍເປັນອັນ ແມ່ນຫຍັງກໍເປັນຊິກເນເຈີຂອງເຂົາເຈົ້າ. ຜູ້ໃດມາກໍຕ້ອງໄດ້ມາຖ່າຍຮູບໂຕນີ້ ເພື່ອວ່າຈະໄດ້ຮູ້ວ່າມາຮອດແລ້ວ. ມັນກໍຂຽນວ່າ Yaamava Resort and Casino ຫັ້ນແຫຼະ. ອັນນັ້ນກໍເປັນໂຕ Y ໂຕ Y ກໍແປວ່າຢືນຢັນວ່າແມ່ນຢາມາວາ. ອັນນີ້ກໍປຶ້ມຂອງໄບເບິນຂອງພະເຢຊູເຂົາເຈົ້າ. ອັນນີ້ກໍງາມໆ ດອກໄມ້ນີ້ ດອກໄມ້ເຮັດດ້ວຍແສງໄຟ. ອັນນີ້ກໍຊິລົງໄປຊັ້ນລຸ່ມ ເພາະວ່າເຖິງເວລາອັນຊິໄດ້ໄປກິນເຂົ້າລະ ນັດເຂົາ 5 ໂມງ. ອັນນັ້ນ ໂຮງແຮມນີ້ກໍມີອັນສອງຊັ້ນ ຊັ້ນລຸ່ມລະແມ່ນ ກໍມີຮ້ານອາຫານທັງສອງຊັ້ນຫັ້ນແຫຼະ ແຕ່ວ່າບຸບເຟມັນຊິຢູ່ຊັ້ນລຸ່ມ ບຸບເຟມັນຊິຢູ່ຊັ້ນລຸ່ມ ຊັ້ນເທິງມັນກໍມີຢູ່. ຊັ້ນລຸ່ມນີ້ສ່ວນຫຼາຍແມ່ນຮ້ານອາຫານຫຼາຍ. ກໍປະມານນັ້ນແຫຼະ ແມ່ນບ່ອນທີ່ເຂົາເຈົ້າຫຼິ້ນກາຊີໂນ ແຕ່ຂ້ອຍກໍບໍ່ກ້າໄປຖ່າຍເອົາເຂົາເຈົ້າອັນໃກ້ໆ ວ່າຊັ້ນຊະ. ຂ້ອຍຖ່າຍເອົາຢູ່ໄກໆ ຄ່ອຍໆຊູມເຂົ້າມາ. ມີຄົນຖືກລາງວັນໃຫຍ່ ອັນນີ້ມີຄົນຖືກອັນ ກໍພໍໃຫຍ່ຢູ່. ຖືກລາງວັນ ປະມານ 1,000 ນີ້ຕິບໍ ຄິດວ່າໄດ໋. ແຕ່ວ່າຖືກ ກໍບໍ່ແມ່ນລາງວັນທີໜຶ່ງ ກໍລາງວັນທີ່ວ່າ ກໍຂຽນຫັ້ນເດ້ ໄດ້ 1,000 ວ່າຊັ້ນ 1,000 ອັນນັ້ນ ຂ້ອຍກໍບໍ່ຮູ້ວ່າຊິອະທິບາຍໃຫ້ພວກເຈົ້າຟັງຈັ່ງໃດ. ລາງວັນພິເສດບໍ? ຍັງທີ່ວ່າເປັນ ລາງວັນພິເສດ ອັນນັ້ນຫັ້ນ. ບັດນີ້ກັນ ນີ້ກຳລັງຊິລຽນແຖວໄປກິນເຂົ້າແລງ ໄປກິນບຸບເຟ ກິນບຸບເຟຂາປູ. ມາເອົາສະຫຼັດ ອັນ ມັກກິນສະຫຼັດກັບເປັນຂາປູ. ກະມີອັນຫອຍນາງລົມ ມີກຸ້ງ ໂອ້ ຫຼາຍ. ເອົາຫອຍນາງລົມ ວ່າແມ່ນຫອຍນາງລົມບໍ່ ຫອຍຫຍັງເຂົາເຈົ້າຮ້ອງ ອັນນັ້ນ ມາກິນກັບອັນ ໄອ້ເຄນກັບແມ່ລິນ. ທັງສອງຄົນຫັ້ນ ອັນນັ້ນນະ ຄົນນັ້ນມັກອັນ ມັກປອກປູໃຫ້ ມັກປອກຂາປູໃຫ້ກິນ. No, it's okay. Thank you. Thank you. ແມ່ລິນກໍກິນດີ. ໜຶ່ງ ສອງ ຜ່ານໄປຊົ່ວໂມງເຄິ່ງ ກິນໝົດລະສາມຈານ ສີ່ຈານລະ. ເພິ່ນຜູ້ນີ້ບໍ່ໄດ້ກິນປູມາໄດ້ຫຼາຍເດືອນລະ ເພິ່ນກໍເລີຍຈັດເອົາຊະ. ບໍ່ວ່າແຕ່ເພິ່ນແຕ່ຂ້ອຍ ກິນແລ້ວກໍຂຶ້ນສອງພາວພຸ້ນລະ. ມັນແຊບເດ້ເນາະ ມັນແຊບ ມັນຫວານເດ້. ອັນນັ້ນ ພຸ້ນນະ ບ້ວຍໆເອົາຢູ່ພຸ້ນນະ. ຕອນແລກຫັ້ນຄາປອກໃຫ້ເມຍ ບັດນີ້ປອກເມຍອີ່ມແລ້ວ ບັດນີ້ເພິ່ນກໍຈັດການຂອງເພິ່ນຊະບັດນີ້. ໃສ່ນ້ຳແຈ່ວຊີຟູດນີ້ແຊບ ເຫັນແລ້ວກໍຢາກອີກລະ ມື້ສອງມື້ສາມມື້ ສອງມື້ສາມມື້ກຳມ້ຽນຢູ່. ໂອ້ຍ ກິນລຽບຮ້ອຍແລ້ວ ບັດນີ້ກໍໄປເອົາໄອສຄຣີມມາກິນນະ ກະແລັມມາກິນ. ແຕ່ສອງຜົວເມຍ ເພາະວ່າແມ່ລິນກັບໄອ້ເຄນອອກໄປກ່ອນລະ. ອັນນີ້ຍັງອັນນັ້ນ ໃຊ້ເວລາກິນຢູ່. ບໍ່ໄດ້ໄປຖ່າຍເອົາອາຫານໃຫ້ພວກເຈົ້າເບິ່ງ. ຂ້ອຍກໍຄາກິນ ຂ້ອຍຄາກິນແລ້ວຂ້ອຍກໍຂີ້ຄ້ານລຸກ. ອັນນັ້ນ ແຊບໆ ພວກເຈົ້າ ມີແຕ່ຂອງແຊບໆ ໄອສຄຣີມກໍແຊບ ປູກໍແຊບ. ອັນ ມີແຕ່ແນວອັນເປັນຕາແຊບພວກເຈົ້າ. ເຂົາເຮັດເບິ່ງຈັ່ງຊັ້ນຫັ້ນ ເບິ່ງແບບເປັນຕາແຊບກໍແຊບອີ່ຫຼີເດ້ ກໍຄືກັນກັບເຮົາເຫັນຫັ້ນແຫຼະ. ບໍ່ແມ່ນວ່າເບິ່ງເປັນຕາແຊບແລ້ວບັດໄປກິນແລ້ວມັນບໍ່ແຊບຫັ້ນນະ. ອັນທີ່ຂະໜົມເຂົ້າຕົ້ມເຂົາເຮັດຫັ້ນນະ ອັນນັ້ນເຄັກເຂົາເຮັດຫັ້ນນະ ມັນແຊບອີ່ຫຼີເດ້. ອັນນັ້ນຄັບເຄັກ ອັນນີ້ກໍເຄັກອັນແມ່ນຫຍັງ ຈັກເຄັກແມ່ນຫຍັງລູກ ບໍ່ຈື່ລະ. ຕອນເບິ່ງຢູ່ຫັ້ນ ອັນນັ້ນຄືເຫັນຢູ່ ຕອນນີ້ບໍ່ຈື່ລະ. ພໍດີກຳລັງຊິອັນພາກັນອອກເມືອລະ ອັນ ກິນເຂົ້າກິນນ້ຳລະ ຂ້ອຍມາຖ້າໃຫ້ອັນ ອ້າຍຊູໄປເອົາອາຫານ ອັນ ໄປເອົາອາຫານຊື້ມາຝາກຄົນຢູ່ບ້ານ. ກໍນີ້ແຫຼະ ຢາມາວາ ຊື່ໂຮງແຮມນີ້ ຢາມາວາ ຣີສອດ ແອນ ຄາຊິໂນ. ອັນ ຜູ້ໃດຢາກມາປ່ອຍອາລົມ ກໍມີບ່ອນປ່ອຍອາລົມ ຫຼາຍໂພດ. ຜູ້ໃດຢາກມາກິນເຂົ້າກິນນ້ຳຊື່ໆກໍຫຼາຍ. ອັນ ຄົນກໍເຂົ້າມາລຸນໆ ຄົນຫຼາຍ. ໂຕນີ້ນີ້ມັນເຮັດໃຫ້ຄົນນັ້ນ ອັນ ຕິດໃຈຫັ້ນນະພວກເຈົ້າ. ຄ້າຍໆວ່າ ອັນ ມາແລ້ວເຂົາກໍເອົາເຂົ້າເອົານ້ຳໃຫ້ກິນວ່າຊັ້ນຊະ. ໃຫ້ໄດ້ເສຍໜ້ອຍໜຶ່ງບໍ ເສຍເຄິ່ງໜຶ່ງນະ. ອ້າຍຊູກໍມາລະ ໄປເອົາເຂົ້າເອົານ້ຳມາລະ. ກັບບ້ານລະ ບາຍບາຍ ພໍ້ກັນໃໝ່.